ບາຍດີເອັຟຊີເນາະ ມື້ນີ້ວ່າອາກາດໜາວເນາະ 11 ໂມງປາຍແລ້ວ ໄດ້ຍິນສຽງນົກຫົວຂາວຮ້ອງຢູ່ນີ້ເນາະ ຊິລອງໄປຈອບເບິ່ງ ວ່າມັນຊິເຫັນນົກບໍ່ເນາະ ອາກາດມືດໄປແນວນີ້ ນ້ຳໝອກ ເດືອນ 2 ນີ້ວັນທີ 9 ແລ້ວ ແຕ່ວ່າຍັງໜາວເນາະ ນ້ຳໝອກ ລໍລຸ້ນເບິ່ງມັນຊິທັນເຫັນມັນຈັກໂຕບໍ່ ຕອນຢູ່ເທິງເຮົາໄດ້ຍິນສຽງມັນຮ້ອງເນາະ ລົງ ເອົາປືນກໍລົງມາ ນົກນ້ອຍມີ ລອງເອົາລຳໂພງມາເປີດສຽງຕໍ່ເບິ່ງ ມັນບໍ່ມີໝາກໄຮໝາກຫຍັງນະຢູ່ແຖວນີ້ ມີໝາກໄຮນີ້ພໍໄດ້ຍິງຢູ່ນົກ ປ່ານີ້ປຽກເບິດແລ້ວນີ້ເນາະ ໄປລໍລຸ້ນນຳກັນ ທາງເຂົ້າໄປ ພຸ້ນ ຢູ່ລຸ່ມ ຍານລຸ່ມພຸ້ນເນາະ ສຽງຮ້ອງ ສຽງຮ້ອງ ຮ້ອງແຕກແຕ່ແຊວຢູ່ ລົງໄປອີກປະມານ 100 ແມັດ ໂອ້ ຍ້ອມນ້ຳໝອກ ຄັນເຮົາເຫັນນົກນີ້ມັນກະຄືຊິໄດ້ຍິງດີຢູ່ເນາະ ມັນບໍ່ລັກເນາະ ເບິ່ງນ້ຳໝອກ ແຕ່ວ່າມັນ ຢ້ານແຕ່ມັນຊິບໍ່ເຫັນນົກ ຍັງມີຫຼາຍຢູ່ເນາະ ສຽງແຕກແຕ່ແຊວຢູ່ ໂອ້ ມີຫຼາຍຢູ່ເນາະ ແຕ່ມັນມັກຈະລັກແລ້ວ ເຮົາຍິງຫຼາຍເທື່ອແລ້ວ ເອົາລົງໄປຮອດບ່ອນກ່ອນ ຈັ່ງຖ່າຍອີກເນາະ. ຟັງສຽງ ມັນບໍ່ໄດ້ຍິງໄກເນາະ ຄັນມັນຕໍ່ມັນມາ ມັນມາມໍ່ໆເລີຍ ຄັນມັນນ້ຳໝອກແນວນີ້ນະ. ຄັນຟ້າແດດຟ້າຫຍັງ ເຮົາຍິງ ເຮົາຍິງໄກ ຍິງໄກແລ້ວໄປຊອກ ສ່ວນຫຼາຍມັນບໍ່ຄ່ອຍເຫັນເນາະ ມັນຕົກແລ້ວມັນຈື່ບ່ອນບໍ່ໄດ້ ບໍ່ໄດ້ມາຍິງມັນອາທິດປາຍແລ້ວເນາະ ພັກເມືອກະຫ້າຫົກມື້ ມາພີ້ກະສີ່ມື້ຫ້າມື້ນີ້ແຫຼະ. ມີນົກສີດເດ້ເນາະ ສຽງນົກສີດ ວ້າ ນົກສີດມີ ສຽງນົກສີດຮ້ອງຢູ່ນີ້ ເອົາ ເຮົາຊິລອງເປີດສຽງຕໍ່ກ່ອນ. ເຮົາລົງມາຮອດລຸ່ມເນາະ ບໍ່ ມິດຈີລີ ບໍ່ໄດ້ຍິນສຽງນົກຈັກໂຕເລີຍ ມັນຮ້ອງຢູ່ແຖວໆເຄິ່ງນີ້ເນາະ ລົງມາຮອດແລ້ວມິດເລີຍ ບໍ່ໄດ້ຍິນສຽງເລີຍ ເປີດສຽງນົກສີດກໍບໍ່ເຫັນເນາະ ຊອກຫາບ່ອນນັ່ງແລ້ວຊິຕໍ່ສຽງນົກຫົວຂາວລອງ ສ່ວນຫຼາຍມັນຈະມາຈັບຕົ້ນໄມ້ແຫ້ງໆ ຕົ້ນນີ້ນະ ແຖວໆນີ້ນະ ຊອກບ່ອນຢູ່ກ່ອນ. ລົງມາລຸ່ມຄືວ່າຊິບໍ່ເຫັນ ເຫັນຢູ່ເນາະ ມັນຢູ່ເທິງມັນມືດຊື່ໆ ນົກມານີ້ພໍໄດ້ຍິງຢູ່. ບໍ່ເຫັນນົກຈັກໂຕເລີຍ. ຢູ່ຕົ້ນນີ້ ສ່ວນຫຼາຍມັນຈັບຕົ້ນນີ້ ຕົ້ນເທິງ. ຈະຢູ່ຈຸດນີ້ເນາະ ລອງເບິ່ງ ມັນຊິໄດ້ຍິງບໍ່ ຊອກສຽງມັນກ່ອນ. ໂອ້ ມິດຈ້ອຍເລີຍ ບໍ່ໄດ້ຍິນສຽງນົກຈັກບາດເລີຍ. ມັນຂຶ້ນໄປເທິງພຸ້ນບໍ່ ອ້ອມໄປທາງເທິງບໍ່ຈັກ. ຕຽມມາເຕັມທີ່ມື້ນີ້ ເຕີມລົມຢູ່ 2300 2400. ບໍ່ໄດ້ຍິງປືນຈັກບາດປານນີ້. ນັ່ງຖ້າເບິ່ງເບິດໜຶ່ງເນາະ ຄັນບໍ່ເຫັນແລ້ວກໍຊິໄດ້ອ້ອມໄປທາງເທິງໄປພຸ້ນເນາະ. ຍ່າງໄປອີກປະມານ 500 ແມັດ 500-600 ແມັດປະມານນີ້. ເປີດສຽງຕໍ່ກໍບໍ່ໄດ້ຍິນເລີຍ. ນີ້ມາແລ້ວ ມາແລ້ວ ໂອ້ ມາຈັບເທິງນີ້ແລ້ວ. ລອງໃຫ້ເບິ່ງ ເຫັນບໍ່? ໂອ້ ບໍ່ເຫັນເນາະ. ລອງຍິງກ່ອນ. ໂອ້ຍ ຍິງບາດໜຶ່ງບໍ່ຖືກ ບໍ່ໄດ້ລອງປືນເນາະ. ເອະ ເປັນຫຍັງວະ ຍິງຕັ້ງໆ ແນວນີ້ບໍ່ຖືກເລີຍ. ເສຍດາຍ. ໂອ້ ຫົວຂາວເນາະ. ຊິລອງປືນກ່ອນ. ສຽງນົກສີດມາແລ້ວ. ໂອ້ ພາດສອງບາດເນາະ ປືນບໍ່ທັນໄດ້ຕັ້ງກ້ອງ ມັນມາກ່ອນເນາະ. ມັນບິນມາ ກຳລັງວ່າຊິຕັ້ງກ້ອງ ມັນມາຈັບຢູ່ເທິງນີ້ກ່ອນ. ມາລອງຍິງເບິ່ງ ອອກຊ້າຍເນາະ ອອກປະມານ 2 ນິ້ວ. ຕັ້ງກ້ອງຮຽບຮ້ອຍແລ້ວ ລອງເບິ່ງບາດນີ້. ມີສຽງນົກສີດມັນຮ້ອງອ້ອມມາຢູ່ແຖວໆນີ້ເນາະ. ລອງລຸ້ນເບິ່ງ. ໂອ້ ພາດສອງບາດແລ້ວ. ໂອ້ຍ ແລ້ວວັບເນາະ ບໍ່ມາຊ້ຳ ຍິງສອງບາດ. ບໍ່ເຫັນນົກເລີຍບາດນີ້. ນົກສີດໂຕໜຶ່ງມັນອ້ອມມາຢູ່ໃກ້ໆນີ້ ແຕ່ວ່າເຮົາບໍ່ເຫັນມັນເນາະ. ລຸກຍ້າຍໄປເອົາລຳໂພງ ມັນເຫັນເຮົາກ່ອນ ໄປວັບເລີຍ. ໂອ້ຍ ເສຍດາຍເນາະ. ເປັນແນວນີ້ລະ ບໍ່ຕັ້ງກ້ອງລະຈັ່ງມາ ເປັນ ມາຍິງໂລດ ມັນບໍ່ຖືກ. ທຳມະດາລອງປືນກ່ອນລະຈັ່ງລົງມາ. ຄັນຊິລອງບັດຢ້ານມັນແຕກໜີເນາະ ມັນຮ້ອງທຶດໆຢູ່. ຄັນຊິລອງປືນບັດຢ້ານມັນໄດ້ຍິນ ແລ້ວມັນໜີກ່ອນ ມັນມາບໍ່ໄດ້ ຍິງບໍ່ຖືກຊ້ຳ. ເປັນບົດຮຽນເນາະ ເຂົ້າປ່ານີ້ຕ້ອງລອງປືນກ່ອນ ລອງຈັກສອງສາມບາດກ່ອນຈັ່ງມາ. ນີ້ບໍ່ລອງລະມາເລີຍນັ້ນ ຍິງບໍ່ຖືກເລີຍ. ບໍ່ມາແລ້ວເນາະ ຊິຂຶ້ນໄປເທິງ ລອງໄປບ່ອນເຮົາຍິງສຸດແລ້ວນີ້ກ່ອນ ໜ້າຈະຂຶ້ນໄປເທິງພຸ້ນແຫຼະ. ເຮົາຍ້າຍບ່ອນມາພີ້ນະ ຢູ່ເອົາໄກເນາະ ຍິງກໍຊິໄປເອົາບໍ່ໄດ້ເນາະ. ເຫັນຢູ່ ແຕ່ໃບໄມ້ໃບ ໂອ້ຍ ພໍຈະມົວໆນະ ຖ້າມັນມາໃກ້ໆກ່ອນ. ເປັນເຫວຊັນໆລົງໄປພຸ້ນ. ຮ້ອງຫຼາຍ ບິນມາ ລອງເບິ່ງວ່າເນາະ ມັນຊິມາໃກ້ບໍ່ ລໍລຸ້ນເບິ່ງ. ມີຫຼາຍໂຕຢູ່ນະ ກິນດອກຫຍັງວະ ດອກໝາກຫຍັງວະ. ມັນດີ້ນລ້າໆບໍ່ ຢູ່ຫວ່າງນີ້ແຫຼະເນາະ ຂາວໆ ບໍ່ເຫັນນຳໝອກ ຂາວ. ຊິໄດ້ຍິນບໍ່? ມັນຫຍັບມາຫາລຸ່ມນີ້ແລ້ວເນາະ ແຕ່ມັນຍັງໄກຢູ່ ຫຍັບເຂົ້າມາແລ້ວ ແນມເຫັນ ບິນມາ ບິນມາມໍ່ໆນີ້ ກຽມຊິຍິງກ່ອນເດີ. ຕົກແລ້ວເນາະ ຕົກລົງບ່ອນພຸ້ນເນາະ ພຸ້ນ. ຢ້ານແຕ່ຈ້ອນເອົາໄປກິນກ່ອນເດີ ຢູ່ເລິກໆພຸ້ນເນາະ. ດຽວມັນດີອອກໄປພຸ້ນ ດີ ຫຍ້າດີອອກໄປພຸ້ນ ພຸ້ນແຫຼະ ລົງວາງນະພຸ້ນແຫຼະ ໂອ້ ດຸ່ມໆ ລໍຖ້າມັນມາໃກ້ໆ ມັນບໍ່ມາເນາະ. ໂອ້ຍ ຢ້ານຈ້ອນເອົາໄປກິນກ່ອນເດ້. ໂອ້ ມັນມາແບບງຽບໆເລີຍ ຄ່ອຍໆຈອບມາ. ຕົກໂຕໜຶ່ງແລ້ວເນາະ ລຸ້ນເບິ່ງວ່າມັນຊິໄດ້ບໍ່. ເຮົາແນໃສ່ຫົວກໍຖືກຫົວເນາະ. ຍິງເຮົາແນເຜື່ອວ່າຢ້ານມັນຫຼອດ ແນໃສ່ຫົວ ຄືວ່າຖືກຫົວເລີຍ. ລໍລຸ້ນໂຕໃໝ່. ໂອ້ ເຫັນໂຕເຂົ້າມາເນາະ ຮ້ອງຢູ່ລຸ່ມພຸ້ນ. 12 ໂມງປາຍ ຊິເຄິ່ງແລ້ວ ເຫັນແສງແດດມາໜ້ອຍໜຶ່ງ ບັດລຶບໄປອີກແລ້ວ. ໂອ້ຍເນາະ ມັນຊິໄດ້ບໍ່ເນາະ ຢ້ານໂຕຈ້ອນເອົາໄປກິນກ່ອນ ຖ້າດົນເຕີບແລ້ວ 10 ປາຍ 20 ນາທີແລ້ວ. ບໍ່ເຫັນມາ ກ່ອນຊິໄດ້ໂຕໜຶ່ງກໍບໍ່ແມ່ນງ່າຍເນາະ ຫາຢູ່ຫາກິນ ບໍ່ແມ່ນຂອງທຳມະດາເລີຍ. ມັນຊິລົງໄປພຸ້ນເນາະ ລົງໄປເລິກໆພຸ້ນ ເປັນຫ້ວຍລົງໄປພຸ້ນ ຊັນລົງໄປພຸ້ນ. ລອງລຸ້ນເບິ່ງວ່າມັນຊິໄດ້ບໍ່ ບໍ່ໄດ້ແລ້ວກໍເສຍຫຼ້າແລ້ວເນາະ. ກ່ອນຊິຍິງຖືກກໍບໍ່ແມ່ນທຳມະດາ ຖືກແລ້ວເພິ່ນຍັງຊອກອີກ ຊອກບໍ່ເຫັນເລີຍ ເສຍຫຼ້າ. ເບິ່ງແຕ່ຫົນທາງລົງໄປເນາະ ໂອ້ ຄວາມຊັນນະ. ຍິງຢູ່ຕົ້ນນີ້ເນາະ ຕົ້ນນີ້ ແຕ່ວ່າງ່າມັນເດອອກໄປຫັ້ນ ເຄິ່ງນີ້ ລົງປະມານເຄິ່ງນັ້ນແຫຼະ. ໂອ້ ຊັນ ຊັນຄັກແທ້ເນາະ. ນົກບໍ່ຫ້າວເນາະມື້ນີ້ເນາະ ບໍ່ໄດ້ຍິນສຽງນົກຮ້ອງບໍ່ເດ. ໜາວໂພດ 8 ອົງສາ 9 ອົງສາເນາະ. ຕອນນີ້ກໍຊິປະມານ 10 11 12 ນີ້ແຫຼະ ປະມານນີ້ແຫຼະ. ເອົາ ຫາທາງລົງໄປກ່ອນ ພຸ້ນລະ ລົງໄປລຸ້ນເບິ່ງຢູ່ລຸ່ມພຸ້ນເນາະ ມັນຊິເຫັນບໍ່. ຊິລົງມາຮອດເນາະ ໃຊ້ເວລາພໍສົມຄວນ. ຍິງຢູ່ງ່ານີ້ເນາະ. ອໍ ມັນຊິຕົກໃສເນາະ ເທິງນີ້ແຫຼະ. ໂອ້ ມັນຊິຕົກໃສ ລົງອັນບ່ອນຕຶບໆນີ້ບໍ່ຈັກ. ມັນຄ້າງຢູ່ເທິງບໍ່. ໜ້າຈະບໍລິເວນນັ້ນພຸ້ນເນາະ ກະຕຶບເທື່ອ. ເບິ່ງກ່ອນ ເບິ່ງບ່ອນຄັກໆກ່ອນ. ງ່ານີ້ແຫຼະເນາະ ງ່ານີ້ມັນເດອອກມານີ້ນະ ໜ້າຈະລົງພຸ້ນແຫຼະ ປະມານນັ້ນພຸ້ນແຫຼະເນາະ. ຊອກມັນກ່ອນ. ຄືນແມ່ນຫຍັງກ່ອນ. ໂອ້ ສູງຕຶບເທື່ອ. ບໍ່ເຫັນກໍໜ້າຈະແມ່ນຈ້ອນເອົາໄປກິນແລ້ວ. ເປັນແນວນີ້ແຫຼະເນາະ ມັນລົງມານະ. ຊອກມັນກ່ອນເດີ. ເຫັນແລ້ວເນາະ ໄຄແຕ່ຍັງຢູ່ ຕົກຢູ່ໃນຕຶບເຕີບ. ຊິຊອກໄດ້ບໍ່ແມ່ນງ່າຍ ໃຊ້ເວລາດົນເຕີບ. ຫາທາງເອົາກ່ອນ. ໂອ້ຍ ຖືກຫົວຫຼືຖືກຄໍວະ? ຄໍບໍ່ນີ້? ແນໃສ່ຍັນຫົວພີ້ນະ ຖືກຍັນຄໍພີ້. ໂອ້ ໄດ້ແຕ້ມໜຶ່ງລະ. 2 ຊົ່ວໂມງ 2 ຊົ່ວໂມງ ມາ 11 ໂມງເນາະ. ນີ້ 12 ໂມງເຄິ່ງລະ. 1 ໂມງຍັງລະ. ຍິງກະຍາກ ແລະ ຍັງຊອກຍາກອີກ. ໂອ້ ແມ່ນງ່າຍກ່ອນຊິໄດ້ກິນນົກ. ມີນົກກິນປີໂຕໜຶ່ງເນາະ ຮ້ອງອ້ອມໄປອ້ອມມາຢູ່ນີ້. ມັນມີໝາກ ມີດອກໄມ້ກິນບໍ່? ຊິຍ່າງໄປເບິ່ງທາງນັ້ນເນາະ ມີຕົ້ນອັນບ່ອນມັນຈັບຫຼາຍໆຢູ່ເທິງ. ລອງໄປເບິ່ງ ມີຫຍັງກິນຢູ່. ລົງມາລຸ່ມເຫັນນົກນ້ອຍເນາະ ຍິງຢູ່ຫັ້ນຕົກໂຕໜຶ່ງລະ. ແມ່ນນັ້ນ ມີຄູ່ຢູ່ ມີຫຼາຍໂຕຢູ່ ບໍ່ຢາກຍິງມັນ. ນົກກິນປີໂຕນີ້ນະ ວົນໄປວົນມາຢູ່. ມີໂຕໃຫຍ່ເນາະ ຍິງນົກນ້ອຍນີ້ໄປກິນ. ຕົກໃນຍານນະພຸ້ນ. ຕຶບ ວ່າມັນກໍໄດ້. ລົງແຖວນີ້ກ່ອນ. ຍ້າຍໄປພຸ້ນລະ. ເຂົ້າມາພີ້ແລ້ວຍັງບໍ່ເຫັນເນາະ. ໂອ້ ຕົກໃສ່ ຄືຍິງນົກບັງໄຮເນາະ ນີ້ຍິງນົກເລາະນີ້. ໂອ້ ຊອກຍາກ. ຂາວມາເທິງນີ້ລະ. ໂອ້ ໄປທາງໃດລະ? ຊອກມັນເນາະ ຍິງ ຈອບຍິງນົກຫົວຂາວກ່ອນ. ໂອ້ ບໍ່ເຫັນຊ້ຳເນາະ ນົກນ້ອຍໂຕນັ້ນນະ. ໂອ້ ມາເຫັນໝາກອັນນີ້ເນາະ ຫຼາຍ. ໂອ້ ຊື່ມັນໝາກຫຍັງບໍ່ຮູ້. ມັນມີໂຕກິນຢູ່ເດ້ນີ້ເນາະ. ນີ້ມັນກິນຈັກໂມງນີ້ນະ ຕອນເຊົ້າ ຕອນສວຍ ຕອນແລງ. ໂອ້ຍ ມັນກັດເນາະ. ໂອ້ ຍັງໃໝ່ໆຢູ່ ປຽກໆຢູ່ເນາະ. ນີ້ມັນຫຼົ່ນລະນີ້ ໃນມັນເປັນແນວນີ້ ບໍ່ຮູ້ວ່າໝາກຫຍັງ. ມັນກິນອັນນີ້ນີ້ ເບິ່ງຊົງນີ້ເນາະ. ໂອ້ຍ ກິນຢູ່ ບໍ່ຫຼາຍເນາະ. ໂຕກິນ ໂຕກະເລັນນີ້ ໂຕນີ້ຫ້ອຍກິນ. ໂອ້ ອັນນີ້ຍັງກັດໃໝ່ໆ ກັດມື້ເຊົ້ານີ້ນະ. ລອງນັ່ງຖ້າເບິ່ງບໍ່ເນາະ ມີຮອຍກິນ. ຊິແມ່ນກະໄນ ກະໄນນີ້ ກະຈ້ອນ ກະເລັນ ກະຮອກ ບໍ່ຮູ້. ຮອຍກັດນີ້ ໂອ້ ມີຫຼາຍຢູ່ເດ້. ກັດ ແຂ້ວເອົາໃຫຍ່ເດ້ນີ້ເນາະ. ກະຮອກກໍຄືໃຫຍ່ວ່າ ດຽວນີ້ບໍ່ຄ່ອຍມີນະກະຮອກນະ. ມັນຊິເປັນກະໄນ ຕົ້ນໝາກ ໄປ ມີຫຼາຍຕົ້ນ ລຸ່ມນີ້ກໍມີ ຕົ້ນນີ້ກໍມີ. ມິດຈັດເລີຍ ນົກຫົວຂາວຮ້ອງມາຜູ້ດຽວ ຈັບແລ້ວກໍບິນເລີຍ. ອັນນີ້ຍິງຊະ ບໍ່ເຫັນ ບໍ່ທັນເຫັນໂຕຊ້ຳ. ວ່າຊິໄປນັ່ງຢູ່ຈຸດໃດ? ລອງເຝົ້າເບິ່ງຈັກບຶດເນາະ ຄັນບໍ່ເຫັນແລ້ວກໍຈຶ່ງຍ້າຍບ່ອນ. ໜ້າຈະກິນໝາກນີ້ ຢ້ານມັນກໍເຫຼັ້ນຫຼາຍກວ່າ. ຂຶ້ນໄປນັ່ງເທິງພຸ້ນເນາະ ລອງລໍຖ້າເບິ່ງ ມັນຊິມີໂຕຫຍັງມາບໍ່. ປືນສອງບາດ ນົກສອງໂຕ ບໍ່ເຫັນໂຕໜຶ່ງຊ້ຳ. ໂອ້ ເສຍດາຍ ບາດທີແລກເຮົາບໍ່ໄດ້ຕັ້ງກ້ອງເນາະ ຕັ້ງກ້ອງແລ້ວ ແລ້ວບາດໃດບາດນັ້ນ ສອງບາດທັງສອງໂຕ ແຕ່ວ່າໄດ້ໂຕດຽວ. ໝາກມັນຫຼາຍໆຢູ່ ບໍ່ຮູ້ວ່າມັນໝາກຫຍັງເນາະ ບໍ່ຮູ້ຊື່ມັນ. ມັນບໍ່ຊົງແຊບນະ ໝາກອັນນີ້ນະ. ເບິ່ງທາງໃນມັນຄືເຮົາໃຫ້ເບິ່ງຫັ້ນແຫຼະ. ນົກຫົວຂາວອີກໂຕໜຶ່ງຢູ່ເທິງນີ້ເນາະ ມັນບັງໃບໄມ້ເທິງນີ້ເນາະ. ຖືກແລ້ວ ແຕ່ວ່າບໍ່ຮູ້ວ່າຕົກໃສ ເຈີດລົງໄປລຸ່ມພຸ້ນ. ຍິງຕັ້ງພຸ້ນເນາະ ມຸມເກືອບ 90 ອົງສາ. ເທິງນີ້ແຫຼະ ງາເທິງນີ້ ມັນບັງໃບໄມ້ແຖວໆນີ້ເນາະ. ຍິງມັນຖືກໃບໄມ້ກ່ອນ ເຈີດລົງພຸ້ນ ຂົນຊະອອກ ບໍ່ຮູ້ຖືກຈຸດໃດ. ມັນຍິງຕັ້ງເນາະ ບໍ່ຖືກຄັກເລີຍ. ຖືກຄັກເລີຍ ລົງຢູ່ກັບບ່ອນແລ້ວນະ ເຈີດລົງລຸ່ມ ລົງມາທາງພີ້ ບໍ່ຮູ້ຊິໄປຊອກນະ ໄກໂພດ ປ່າຕຶບໂພດ. ແດດເລີ່ມອອກແລ້ວເນາະ. ໂອ້ ມັນຢູ່ຍານລຸ່ມພຸ້ນເນາະ. ນີ້ກໍ 2 ໂມງລະ ຄັນນຳມັນໄປລະ ເມື່ອຍຍ່າງລະ. ມັນບໍ່ຍອມຂຶ້ນມາເວີຍ ມັນໄປຟາກພູເບື້ອງນັ້ນລະ ຄືນມາເບື້ອງນີ້ອີກ. ບ່ອນເຮົາຍິງຢູ່ມື້ເຊົ້ານີ້ຢູ່ລຸ່ມພຸ້ນເນາະ ມາເບື້ອງນີ້ພີ້. ໂອ້ ໄດ້ນົກໂຕດຽວເບິດ ສວຍນະ. 11 ໂມງຫາ 2 ໂມງ. ຄັນບໍ່ໄດ້ແລ້ວກໍຊິ